າຊິມາແກ້ບົດຝຶກຫັດຂໍ້ທີ 13 ເນາະ ແລະ ບົດໂຈດເພິ່ນມີວ່າ ລັດສະໝີແສງຕາເວັນອັນໜຶ່ງ ສອດຜ່ານຮູນ້ອຍໆຂອງປ່ອງຢ້ຽມເຂົ້າໃນຫ້ອງ ປະກອບກັບໜ້າໂຕະເຊິ່ງເປັນມຸມ 48 ອົງສາ ແລະ ເພິ່ນຖາມວ່າຈະຕ້ອງວາງແວ່ນເນາະ ແນວໃດຈຶ່ງຈະເຮັດໃຫ້ລັດສະໝີແສງສະທ້ອນນັ້ນນະ ເຄື່ອນທີ່ຕາມລວງນອນ? ເອົາ ເຮົາມາແຕ້ມຮູບເນາະ. ອັນນີ້ກໍຄືປ່ອງຢ້ຽມເນາະ ແລ້ວກໍມີຮູນ້ອຍໆທີ່ແສງເຂົ້າໄປເນາະ. ສ່ວນນີ້ມັນກໍເປັນສ່ອງເຂົ້າມາໜ້າໂຕະ ແລ້ວນີ້ຕາເວັນເຮົາສ່ອງແສງເຂົ້າມາຜ່ານຮູນ້ອຍໆນີ້ ປະກອບກັບໜ້າໂຕະເນາະ ເປັນ 48 ອົງສາ. ແລ້ວເຮົາກຳນົດເນາະ ເຮົາກຳນົດເສັ້ນຊື່ ຫຼືວ່າອັນໜຶ່ງເນາະ ແບ່ງເຄິ່ງ ໂດຍທີ່ວ່າຂະໜານກັບໜ້າໂຕະ ກຳນົດເສັ້ນຊື່ອັນໜຶ່ງເນາະ ຂະໜານກັບໜ້າໂຕະນີ້ ຈະເຫັນວ່າມຸມນີ້ເນາະ ເປັນມຸມສະຫຼັບໃນກັນເນາະ ສະຫຼັບໃນກັນເທົ່າ 48 ອົງສາ. ແລ້ວເຮົາຢາກໃຫ້ລັດສະໝີ 48 ອົງສາແລ້ວ ຢາກໃຫ້ລັດສະໝີແສງແບບນີ້ນະ ກະທົບໃສ່ແວ່ນແລ້ວໃຫ້ມັນເປັນທິດນອນຂະໜານກັບໜ້າໂຕະ. ເຮົາຕ້ອງ ເຮົາເບິ່ງລັດສະໝີແສງນີ້ກ່ອນເນາະ ວ່າມັນກະທົບມາໃສ່ແວ່ນ ຖ້າວ່າມັນກະທົບໃສ່ນີ້ ເຫັນບໍ່? ຖ້າວ່າກະທົບໃສ່ເສັ້ນຊື່ທີ່ເຮົາກຳນົດໃຫ້ນະ ມັນຈະປະກອບເປັນມຸມ 48 ອົງສາເນາະ ມຸມຮອດກັບມຸມສະທ້ອນເທົ່າກັນເນາະ ໂຕນີ້ເນາະ 48 ອົງສາກັບມຸມສະທ້ອນເທົ່າກັນ. ແຕ່ວ່າເພື່ອໃຫ້ມັນຫຼຸດລົງມາກວ່າ ເຮົາຕ້ອງຫານເຄິ່ງເນາະ ແບ່ງເຄິ່ງມຸມໂຕນີ້ ໂດຍທີ່ໃຊ້ແບ່ງເຄິ່ງມຸມໂຕນີ້ເປັນ 24 ອົງສາ ເຫັນບໍ່? 24 ອົງສາ ແລ້ວຈະເຮັດໃຫ້ລັດສະໝີແສງນີ້ນະ ຂະໜານກັບໜ້າໂຕະເນາະ ໂດຍທີ່ວ່າມຸມຮອດກັບມຸມສະທ້ອນເທົ່າກັນ 24 ອົງສາ. ສະຫຼຸບໄດ້ວ່າເຮົາຕ້ອງວາງແວ່ນເປັນມຸມ 24 ອົງສາ ຈຶ່ງຈະເຮັດໃຫ້ລັດສະໝີແສງສະທ້ອນນັ້ນຂະໜານກັບໜ້າໂຕະ.